ຂ້າພະເຈົ້າບໍ່ໄດ້ກິນເຂົ້າແລ້ວ 1 ປີເນາະ, ຮູ້ສຶກວ່າຕົນເອງມີສຸຂະພາບດີຂຶ້ນຫຼາຍເນາະ. ກິນແຕ່ຜັກ ແລະ ປາເນາະ, ປະເພດປາ. ເຈົ້າຮູ້ບໍ່? ພະຍາດນີ້ເກືອບ 80 ເປີເຊັນຂຶ້ນໄປເນາະ ແມ່ນຕິດແປດມາຈາກຂ້າງນອກເນາະ. ເວລາເຈົ້າໄປກິນເຫຼົ້າກິນເບຍຢູ່ນອກເນາະ, ຖ້າວ່າເຫັນສາວເສີບ ຫຼືວ່າບ່າວເສີບຫັ້ນເນາະ ຈັບເອົາປາກຈອກເນາະ ແມ່ນໃຫ້ປ່ຽນຈອກທັນທີເນາະ, ແລ້ວກໍບອກເຂົາເຈົ້າວ່າບໍ່ຕ້ອງຈັບແບບນີ້ເນາະ. ຖ້າວ່າປະພຶດຕິກຳເຂົາເຈົ້າຍັງບໍ່ທັນປ່ຽນແປງເນາະ, ເຮົາກໍບອກເຂົາເຈົ້າວ່າ ຂ້ອຍຊິເຮັດເອົາເອງເນາະ. ເວລາໄປກິນເຂົ້າລວມໝູ່ເນາະ, ຖ້າວ່າໃນພາເຂົ້າເນາະ ບໍ່ມີອັນນ່າ ບ່ວງກາງເນາະ, ເຮົາກໍຕັກເອົາໂຕທຳອິດແລ້ວກໍແລ້ວ. ຕັກເອົາພໍກິນໃຫ້ອີ່ມໜ້ອຍໜຶ່ງ ແລ້ວກໍພໍ ແລ້ວບໍ່ຕ້ອງກິນຕໍ່ເນາະ. ການທີ່ກິນນ້ອຍມັນຈະເຮັດໃຫ້ສຸຂະພາບເຮົາດີເນາະ. ເວລາເຮົາມີແຟນ ຫຼືວ່າມີຄອບຄົວເນາະ, ເວລາຈູບກັນຫອມກັນເນາະ, ຫຼັງຈາກປະຕິບັດແລ້ວ ເຮົາກໍກິນນ້ຳໝາກນາວໃສ່ເນາະ ເພື່ອຂ້າເຊື້ອ ຫຼືວ່າບີບມະນາວໃສ່ບ່ວງເນາະ ໃຫ້ຂ້າເຊື້ອເນາະ. ແຕ່ຢ່າໃຫ້ເຂົາເຈົ້າຮູ້ ເຂົາເຈົ້າອາດຈະຄຽດເນາະ.